ະບາຍດີ ສະບາຍດີ Google Workspace ທັງຫຼາຍເນາະ. ໂອເຄເນາະ, ມື້ນີ້ເຮົາມາສືບຕໍ່ໂຕ Google Workspace ຕໍ່ເນາະ, ກ່ຽວກັບຊຸດຊີຣີໂຕນີ້ເນາະ, ຈະມີຢູ່ປະມານ 12 ບົດພຸ້ນເນາະ, ກ່ຽວກັບ Google Workspace. ໂອເຄ ມີປະມານ 12 ຢູນິດເນາະ, ຄັນວ່າຜູ້ໃດຕິດຕາມກໍຈະໄດ້ເຫັນນຳກັນເນາະ ທັງ 12 ບົດ. ດຽວເຮົາມາເບິ່ງນຳກັນເລີຍເນາະ ຕໍ່ໄປມັນຈະມີຫຍັງແດ່. ໂອເຄ ສຳລັບມື້ນີ້ລະແມ່ນກ່ຽວກັບ Google Photo ເນາະ. ແລ້ວ Google Contact ເນາະ, ມັນໃຊ້ເຮັດຫຍັງ? ດຽວມາເບິ່ງນຳກັນເລີຍເນາະ. ກະເຂົ້າໄປທີ່ Google Chrome ຂອງເຮົາ ແລ້ວກະເລືອກ User ຫຼັງຈາກນັ້ນກະເຂົ້າມາທີ່ Gmail ຂອງເຮົາເນາະ, Gmail ເລືອກໃຊ້ເລີຍເນາະ, ຜູ້ໃດມີຫຼາຍກະໄດ້ Space ຫຼາຍ. ໂອເຄ ເຂົ້າ Login ເນາະ, ໃສ່ Password. ໂອເຄ ຫຼັງຈາກ Login ໃສ່ Password ເນາະ, ໂຕນີ້ແມ່ນບົດຮຽນທີ່ຜ່ານມາເນາະ, ຜູ້ໃດສາມາດກັບເຂົ້າໄປເບິ່ງຄືນໄດ້ກ່ຽວກັບ Google Keep ແລ້ວກະ Google Task ເນາະ. ໂຕນີ້ ຖ້າວ່າບໍ່ຢາກໃຫ້ມັນສະແດງແນວນີ້ເນາະ, ໂຕນີ້ມັນຈະແຈ້ງເຕືອນຕະຫຼອດ, ຊ່ວຍໃຫ້ເຮົາໃນການເຮັດວຽກ ການຈັດລຳດັບຄວາມສຳຄັນ. ໂອເຄ ເຮົາມາເຂົ້າທີ່ Google Workspace ຂອງເຮົາເນາະ, ກໍຄືຢູ່ທີ່ 9 dot ຢູ່ບ່ອນນີ້ເນາະ, 9 dot ນີ້ ເຮົາກໍຄລິກເຂົ້າໄປເລີຍເນາະ, ຢູ່ທີ່ Google Photo Google Photo ແລ້ວກໍ Google Contact ເນາະ. ໂອເຄ ຢູ່ບ່ອນນີ້ສອງອັນ. ເຮົາຊິແອັດຈັ່ງໃດເນາະ ໃນການເຮັດວຽກສອງອັນນີ້? ກະກ່ອນອື່ນກະເຂົ້າ Google Photo ກ່ອນເນາະ. Google Photo ນີ້ແມ່ນມັນຈະໄປຊິງກັບໂທລະສັບຂອງເຮົາເນາະ, ກໍຄືເວລາເຮົາຖ່າຍຮູບຖ່າຍຫຍັງຕ່າງໆເນາະ, ມັນຈະຊິງເຂົ້າມາທີ່ Google Photo ຂອງເຮົາເນາະ, ກະປະລິມານທີ່ວ່າເຮົາໄດ້ເນາະ ຫຼືວ່າ capacity ຂອງມັນນີ້ກະຢູ່ 15 ກິກເນາະ. ສະນັ້ນມັນຈະຫຼຸດປະລິມານຄຸນນະພາບລົງເນາະ. ມື້ນີ້ເຮົາມາເບິ່ງວິທີຕົບແຕ່ງ, ວິທີຜູກ ແລ້ວກະວິທີຈັດການເນາະ ກ່ຽວກັບ Google Photo. ກ່ອນອື່ນເບິດກະແມ່ນເຮົາຢາກອັບໂຫຼດເນາະ, ແບບວ່າຜູ້ໃດນຳໃຊ້ຄອມເນາະ, ຖ້າວ່າໃຊ້ອັນໂທລະສັບເນາະ, ເຮົາພຽງແຕ່ພິມອີເມວເຂົ້າໄປເນາະ, ມັນກໍຈະຜູກກັນໂອໂຕ້ເລີຍເນາະ. ສ່ວນລະສຳລັບການຕັ້ງຄ່າບໍ່ໃຫ້ມັນຜູກກັນລະຫວ່າງ Google Photo ກັບໂທລະສັບ ມັນກະຊິມີໃຫ້ເບິ່ງຕື່ມອີກເນາະ. ມັນໄດ້ເຮັດໄວ້ໃນ TikTok ແຕ່ວ່າມັນຍັງບໍ່ທັນລິງກັນ, ດຽວເຮົາມາເບິ່ງນຳກັນເລີຍເນາະ. ເຮົາຊິອັບໂຫຼດຮູບເນາະ ຢູ່ບ່ອນອັນຄລິກບວກນີ້ເນາະ, ອັບໂຫຼດຮູບ ກະຄລິກໃສ່ຮູບນີ້ເນາະ ແລ້ວກະ import ຮູບເຂົ້າມາ. ໂຕນີ້ແມ່ນ backup ໂຕນີ້ແມ່ນເອົາມາຈາກ Google Drive ໂຕນີ້ລະແມ່ນເອົາມາແຕ່ນຳຄອມ ນຳໂທລະສັບ ຫຼືວ່າພາກສ່ວນອື່ນ ເຮົາສາມາດເອົາມາໄດ້. ໂຕນີ້ແມ່ນລາຍລະອຽດຢູ່ໃນ Create ນີ້ເນາະ, ຫຼືວ່າເຮົາຊິສ້າງອັລບັ້ມ ສ້າງ Collection ບໍ ຫຼືວ່າເຮົາຈະເຮັດ Animation ກໍໄດ້ເນາະ, ຫຼືວ່າຈະແຊຮູບຂອງເຮົາໃຫ້ກັບໝູ່ຂອງເຮົາເນາະ ຢູ່ໃນ Google Photo ໂຕນີ້. ສຳຄັນລະແມ່ນໂຕແອັດຮູບເຂົ້າມານີ້ເນາະ ວ່າເຮົາຢາກຈະເອົາຮູບໃດເນາະ, ຮູບນີ້ປຶບ ວ່າ Open ສົມມຸດວ່າເອົາຮູບໜຶ່ງຂຶ້ນມາເນາະ, ແອັດເຂົ້າມາ ເຮົາມາແກ້ໄຂພື້ນຖານເນາະ ໂຕນີ້ເນາະ, ບໍ່ຈຳເປັນຕ້ອງໃຊ້ Photoshop ບໍ່ຈຳເປັນຕ້ອງໃຊ້ແອັບໃຊ້ຫຍັງເນາະ, Google Photo ມັນກໍສາມາດເຮັດໄດ້. ວິທີອັບໂຫຼດຮູບເນາະ ບໍ່ໄວເກີນໄປເນາະ, ໂຕນີ້ກໍຄລິກໃສ່ຢູ່ບ່ອນນີ້ ປຶບ ຄລິກບວກ ໂອເຄ ຈາກນັ້ນກໍມາທີ່ Import Photo ໂຕນີ້ກໍຖືວ່າສຳເລັດເນາະ, ແລ້ວກໍໄປເລືອກຮູບເອົາມາເນາະ, ໄປເລືອກຮູບເອົາມາ ຄລິກປຶບ ໂອເຄ ຈາກນັ້ນເຮົາກໍເລືອກຮູບເລີຍເນາະ, ຮູບໃດກໍໄດ້. າກນັ້ນກະຄລິກ Open ເນາະ ກະຖືວ່າສຳເລັດຮູບ. ໂອເຄ ເຮົາຈະມາປັບແຕ່ງຮູບຕ່າງໆເນາະ ຢູ່ໃນ Google Photo ຂອງເຮົາ ກະຄືຄລິກໃສ່ຮູບກ່ອນເນາະ ຄລິກໃສ່ຮູບບາດໜຶ່ງ. ໂອເຄ ເຮົາມາລອງເບິ່ງວ່າເຮົາຊິເຮັດຈັ່ງໃດເນາະ. ເຮົາຊິແຊກະແມ່ນໂຕນີ້ເນາະ ໂຕນີ້ແມ່ນການ edit ປັບແຕ່ງ ຊູມເນາະ ໂຕນີ້ແມ່ນ info ເນາະ ເຮົາຢາກຈະຖ່າຍຕອນໃດ ໃຊ້ເວລາ ໃຊ້ຫຍັງຕ່າງໆ. ໂຕນີ້ເຮົາມາ edit ເນາະ ຢູ່ໃນຟັງຊັນໂຕນີ້ ຟັງຊັນບໍ່ຫຼາຍເນາະ ສຳລັບ Google Photo. ໂຕນີ້ແມ່ນ enhance ເນາະ enhance ກະໝາຍເຖິງວ່າ ປັບຄວາມຊັດແຈ້ງບໍ່ເນາະ ຫຼືວ່າປັບຄວາມໃຫ້ມັນໃສຂຶ້ນເນາະ. ໂຕນີ້ເຮົາກະຄລິກໄດ້ນີ້ເນາະ ດີຂຶ້ນບໍ່ ດີຂຶ້ນບໍ່ເນາະ. ເຮົາຈະເບິ່ງຄວາມແຕກຕ່າງ ອັນນີ້ມັນປັບແລ້ວເນາະ ໂຕນີ້ແມ່ນບໍ່ໄດ້ປັບເນາະ. Dynamic ນີ້ກະແມ່ນວ່າໃຫ້ເຮົາຈັດເນາະ ຈັດແບບເລື່ອນເປັນຈັ່ງຊີ້ເນາະ Dynamic ແບບ curve ຂອງມັນໃຫ້ມັນສູງຕ່ຳ ສີສົດໃສ ອີ່ຫຍັງຕ່າງໆ. Portrait ນີ້ກະແມ່ນແບບ object ນີ້ເຫັນຊັດເຈນ ສຳລັບທາງຫຼັງນີ້ແມ່ນ blur ເນາະ Portrait ເນາະ. ສຳລັບ Color Pop ນີ້ເນາະ ກະຄືໂຕນີ້ແມ່ນສີສະເພາະແຕ່ object ເນາະ ສຳລັບທາງຫຼັງນີ້ໃຫ້ມັນເປັນຂາວດຳ. Black and White Portrait ບໍ່ເນາະ ໂຕນີ້ເຮົາສາມາດເລືອກໄດ້ເລີຍທີ່ວ່າຟັງຊັນທີ່ມັນມີໃຫ້ເຮົາເນາະ. ແລ້ວໂຕນີ້ກະແມ່ນການຕັດຂອບເນາະ ເລືອກໃຊ້ເນາະ ເລືອກໃຊ້ຂະໜາດເຮົາຊິໄປໃຊ້ວຽກເຮັດຫຍັງເນາະ. ໂຕນີ້ເຮົາຊິໄປໃຊ້ວຽກແບບ Original ນີ້ມານຳມັນເລີຍເນາະ. ໂຕປົກກະຕິນີ້ແມ່ນ 16 ຕໍ່ 9 ນີ້ແມ່ນໃຊ້ກັບ YouTube ເນາະ ໃຊ້ກັບອີ່ຫຍັງຕ່າງໆ. ສຳລັບ 9 ຕໍ່ 16 ເນາະ ມັນກະມີລວງຕັ້ງ ແລ້ວກະລວງນອນ ສອງອັນນີ້ແຫຼະເນາະ ມີລວງຕັ້ງ ແລ້ວກະລວງນອນ. Square ນີ້ກະເປັນແບບທໍ່ກັນເນາະ ເປັນສີ່ຫຼ່ຽມຈັດຕຸລັດ. ຕໍ່ມາລະແມ່ນໂຕເຄື່ອງມືນີ້ເນາະ ເຄື່ອງມືປຶບ ເຄື່ອງມືນີ້ກະແມ່ນເຮົາຊິໃຫ້ມັນໂຟກັສບໍ່ ອັນໃດເນາະ ຕ່າງໆ ເຮົາກະເລືອກໄດ້ເນາະ ວ່າຊິໃຫ້ມັນປຶບຢູ່ນີ້ບໍ່. ໂອເຄ ເຮົາກະຣີເຊັດເນາະ ນີ້ ເຮົາຊິໃຫ້ບ່ອນໃດມັນພໍເນາະ. ແຕ່ຖ້າວ່າເຮົາບໍ່ພໍໃຈ ເຮົາກະ Control Z ເນາະ Control Z ມັນກະຈະກັບຄືນ. ໂຕນີ້ມັນກະຄືໃນໝວດປັບແຕ່ງທີ່ວ່າ Google ມີໃຫ້ແລ້ວ ຫຼືວ່າເຮົາຢາກຈະເຮັດເອງເນາະ ມັນກະຢູ່ໃນນີ້. HDR Effect ນີ້ກະຄື HDR ແບບໃຫ້ມັນເພີ່ມສີ ເພີ່ມຄວາມສົດໃສ. Bright ນີ້ກະແມ່ນຄວາມແຈ້ງ ຄວາມສະຫວ່າງ. ຟັງຊັນມັນກະຫຼາຍສົມຄວນເນາະ ເຮົາສາມາດເຮັດໄດ້. ໂຕນີ້ໃຫ້ເຮົາໄປປັບ ໄປເລືອກ ໄປແຕ່ງເອົາເລີຍເນາະ. ຕ່າງໆເຫຼົ່ານີ້ອີງໃສ່ພື້ນຖານຂອງພາສາອັງກິດທັງເບິດນັ້ນແຫຼະເນາະ. ຖ້າວ່າເຮົາມີພື້ນຖານຂອງພາສາອັງກິດ ກະສາມາດຄລິກເລືອກໃສ່ໄດ້ເລີຍເນາະ. ນີ້ ເຮົາຊິປັບແບບ ອັນນີ້ມັນປັບໂອໂຕ້ມາໃຫ້ແລ້ວເນາະ ເປັນແບບ Shadow ກະເປັນເງົາເນາະ. ຄັນເຮົາບໍ່ໄດ້ ເຮົາກະເປີດ Google Translate ຕື່ມເນາະ ກະເພື່ອໃຫ້ເຮົາໄດ້ຮູ້ຄວາມໝາຍ meaning ຂອງມັນ. ໂຕ Warm ນີ້ກະເຮັດໃຫ້ມັນອົບອຸ່ນຂຶ້ນເນາະ ເພີ່ມສີແດງເຂົ້າໄປ ກັນຊິວ່າລະ. Skin Tone ນີ້ໃຫ້ມັນໃສຂຶ້ນບໍ່ນີ້ເນາະ ນີ້ ນີ້ ກະຄ່ອນຂ້າງໃຊ້ໄດ້ສົມຄວນເນາະ. ໂຕນີ້ແມ່ນເອົາໄປປະມູນປະຍຸກໃຊ້ເນາະ ວ່າເຮົາຊິໃຊ້ໃນຮູບແບບໃດ. ໂຕນີ້ກະແມ່ນເລືອກທີ່ວ່າມັນເຮັດໃຫ້ເລີຍເນາະ ແບບ Player ບໍ່ ແບບນີ້ With ບໍ່ ອີ່ຫຍັງຕ່າງໆເນາະ ກະເລືອກໄດ້ ຫຼືວ່າ None ກະຄືບໍ່ເອົາຫຍັງເລີຍ None ໂຕນີ້ ປັບໄດ້ແຕ່ງໄດ້ເນາະ ບໍ່ຈຳເປັນຕ້ອງໄປໂຫຼດແອັບອີ່ຫຍັງຕ່າງໆ ເຮົາກະສາມາດໃຊ້ Google Photo ໃນການປັບແຕ່ງຮູບເນາະ ໄດ້ຢູ່ໃນຂັ້ນທີ່ວ່າ 50 ເປີເຊັນພຸ້ນແຫຼະເນາະ ໃນການນຳໃຊ້ Google Photo ໃນຄັ້ງນີ້. ສຸດທ້າຍນີ້ກະແມ່ນໄຮໄລເນາະ ວ່າເຮົາຈະພິມໃສ່ບໍ່ເນາະ ຫຼືວ່າເຮົາຊິເອົາເພັນເນາະມາຂຽນໃສ່. ສົມມຸດວ່າ ໂອເຄ ເຮົາມັກສີແດງບໍ່ເນາະ ຫຼືວ່າສີເຫຼືອງ ກະເລືອກ ກະພິມໃສ່ເລີຍເນາະ ສະບາຍດີກະໄດ້. ໂຕນີ້ ຕ້ອງການບໍ່ ຫຼືວ່າບໍ່ຕ້ອງການ ເຮົາກະເຄລຍໄດ້. ໂອເຄ ໂຕນີ້ແມ່ນຫຼັກການພື້ນຖານໃນການຕົບແຕ່ງຮູບ ນຳໃຊ້ຮູບເນາະ. ແລ້ວກະໂຕນີ້ເຮົາຊິ Keep Edit ເນາະ ກະໝາຍເຖິງວ່າການປ່ຽນແປງ ການນຳໃຊ້ເອຟເຟັກຕ່າງໆຂອງເຮົານີ້ ແມ່ນຖືວ່າເຮົາເລືອກເຮົາເອົາ, ແຕ່ຖ້າວ່າເຮົາ Discard ເນາະ ກະຄືແມ່ນບໍ່ເອົາ ບໍ່ຕົບແຕ່ງ ບໍ່ນຳໃຊ້. ໂອເຄເນາະ ສຳລັບ Google Photo ລະແມ່ນຕ້ອງປະມານນີ້ເນາະ. ແລ້ວເຮົາຈະມາເບິ່ງວິທີຕໍ່ໄປນຳກັນເນາະ ກ່ຽວກັບການນຳໃຊ້ Google Contact ເນາະ ແລ້ວກະສຸດທ້າຍລະຈະແມ່ນເລື່ອງ Google Photo ທີ່ວ່າເອົາມາຜູກໃສ່ກັບ Google Photo ຂອງເຮົາເນາະ ຢູ່ກັບໂທລະສັບເນາະ ໃຫ້ເຮົາແບັກອັບ ແລ້ວກະເກັບຮູບຂອງເຮົາໄດ້ເນາະ. ໂອເຄ ຢູ່ບ່ອນນີ້ກະແມ່ນ Google Contact ເນາະ ເລື່ອນໃສ່ Nine Dot Nine Dot ຂອງເຮົານີ້ ແລ້ວກະມາຄລິກໃສ່ຢູ່ບ່ອນນີ້ເນາະ Google Contact. ໂອເຄ ສຳລັບ Google Contact ນີ້ເຮົາແອັດໄດ້ເລີຍເນາະ ເຮົາພິມໂທລະສັບ ເບີໂທລະສັບ ຫຼືວ່າເຮົາສ້າງ Contact ຂຶ້ນມາເລີຍເນາະ. ໂຕນີ້ Contact ສອງອັນ ຖ້າວ່າເຮົາຢາກສ້າງ Contact ຂຶ້ນມາອີກເນາະ ສ້າງ Contact ຂຶ້ນມາອີກ ປຶບ ກະ Add Contact ໂຕນີ້ບ່ອນນີ້ເລີຍ ຢູ່ໃນເບື້ອງຊ້າຍມື List Panel ບ່ອນນີ້ເນາະ ຢູ່ Contact ໂຕນີ້ແມ່ນຕິດຕໍ່. ຜູ້ໃດທີ່ມັກປ່ຽນໂທລະສັບເນາະ ຜູ້ໃດທີ່ມັກເຕັກໂນໂລຊີແລ້ວຢາກໃຫ້ຂໍ້ມູນຂອງເຮົາຍັງຢູ່ເນາະ ສຳຄັນລະແມ່ນເບີຊື່ ແລ້ວກະເບີໂທລະສັບເນາະ ແມ່ນເຮົາຕ້ອງໄດ້ອັນນັ້ນແຫຼະເນາະ ເຮົາຕ້ອງໄດ້ Add Contact ໄວ້ເນາະ. ໂອເຄ ປຶບ ຄລິກໃສ່ ຫຼັງຈາກນັ້ນກະເລືອກ Add Contact ເນາະ. ໂອເຄ ເຮົາກະໃສ່ຊື່ໃສ່ຫຍັງຕ່າງໆເນາະ ແອັດຕື່ມໄດ້. ໂຕນີ້ແມ່ນເບີໂທ ຕອນນີ້ເບີໂທເຮົາຢູ່ປະເທດໃດເນາະ ເຮົາກະໃສ່ປະເທດນັ້ນ. Add Label ເນາະ ກະຄືແບບຈັດກຸ່ມ ຈັດກຸ່ມວ່າວຽກ ເບີໂທກຸ່ມຄົນເຫຼົ່ານີ້ນີ້ຢູ່ໃສເນາະ ເຮົາກະສາມາດຈັດກຸ່ມໄດ້. ສົມມຸດເຮົາຊິໃສ່ເບີໂທ ໃສ່ຊື່ເນາະ ນາມສະກຸນ ຊື່ ນາມສະກຸນ ບໍລິສັດ ວຽກບໍ ອີເມວອີ່ຫຍັງ ເຮົາກະໃສ່ຕື່ມໂຕນີ້ໄດ້. ແລ້ວກະ Add Mail Add ຮູບ ເພີ່ມສະຖານທີ່ໄດ້. ໂຕນີ້ແມ່ນ Google Contact ແມ່ນບວກມາເພີ່ມເນາະ ຖ້າວ່າເຮົາແອັດອີເມວໃສ່ໂທລະສັບຂອງເຮົາ ມັນກະສາມາດເຂົ້າໄດ້ເລີຍ. ໂອເຄ ໂຕນີ້ແມ່ນບວກໃຫ້ສອງອັນເນາະ ມີ Google Photo ເນາະ ແລ້ວກະ Google Contact. ດຽວອາຈານຈະເປີດຄລິບວິດີໂອໂຕທີ່ວ່າຜູກ Google Photo ກັບ Google Contact ອີ່ຫຍັງໄວ້ນຳກັນເລີຍເນາະ ວ່າມັນຈະມີຄວາມສະດວກສະບາຍແນວໃດ ແລ້ວກະເຮັດວິທີໃດ ຮູບຂອງເຮົາຈະບໍ່ໄດ້ເສຍຫາຍ ແລ້ວກະອະດີດຄວາມຊົງຈຳຂອງເຮົານີ້ສຳຄັນເນາະ ຖ້າວ່າເຮົາເກັບໄວ້ເປັນລະບຽບ ຮັກສາດີເນາະ ເວລາຜ່ານໄປສ່ຳໃດເຮົາກະຍັງເກັບໄວ້ໄດ້ຄືເກົ່າ. ໂອເຄ ມາ ດຽວມາເບິ່ງນຳກັນເນາະ. ໂອເຄເນາະ ອາຈານໄດ້ເປີດ TikTok ເນາະ ເພາະວ່າມັນໂຫຼດມາອັນໃນແອັດໃນຄລິບນີ້ເນາະ ມັນບໍ່ເຂົ້າກັນ. ດຽວເຮົາມາເບິ່ງວິທີນຳກັນເລີຍເນາະ ກ່ຽວກັບການແອັດ Google Photo ແລ້ວກະມາຜູກນຳກັນໄວ້ເນາະ. ສຳລັບຄລິບນີ້ເຮົາມາເບິ່ງວິທີການຕັ້ງຄ່າ Google ເນາະ ເພື່ອ Google Photo ຂອງເຮົາບໍ່ໃຫ້ມັນເຕັມເນາະ. ສັງເກດວ່າ Gmail ຂອງເຮົາເນາະ ຖ້າວ່າເຮົາໄປຊິງຮູບໃສ່ກັບ Gmail ຂອງເຮົາແລ້ວ ມັນຈະເຮັດໃຫ້ ໃຫ້ອັນ Gmail ຂອງເຮົາຫັ້ນເຕັມເນາະ ອາດຈະໃຊ້ເວລາຢູ່ປະມານພຽງແຕ່ເຄິ່ງປີ ຫຼືວ່າປີໜຶ່ງເທົ່ານັ້ນເນາະ ລະເຮັດໃຫ້ອັນ Gmail ຂອງເຮົາຫັ້ນເຕັມ ເຮັດໃຫ້ເຮົາຕ້ອງໄດ້ຊື້ເນາະ. ມັນແມ່ນເຮົາຊິງວິດີໂອ ແລ້ວກະຊິງອີ່ຫຍັງຕ່າງໆໃສ່ກັບ Google Photo. ດຽວມາເບິ່ງນຳກັນເລີຍເນາະ ວິທີປິດ Google Photo ບໍ່ໃຫ້ຊິງກັບ Gmail. ໂອເຄເນາະ ເຂົ້າມາໜ້າຕ່າງຂອງໂທລະສັບຂອງເຮົາແລ້ວເນາະ ໜ້າຕ່າງຂອງໂທລະສັບຂອງເຮົາແລ້ວ ເຮົາຈະເຫັນຢູ່ແອັບ Gallery ບ່ອນນີ້ເນາະ ປຶບ ເລືອກໃສ່ ແລ້ວເຮົາຈະເຫັນບັນດາແອັບຂອງ Google ທັງເບິດນີ້ເລີຍເນາະ. ແລ້ວເຮົາມາເລືອກໃສ່ຢູ່ບ່ອນວ່າ Google Photo. ໂອເຄ ເຮົາຈະເຫັນຢູ່ລາຍລະອຽດທັງເບິດຢູ່ນີ້ແຫຼະເນາະ ທັງຂ້າງຊ້າຍຂ້າງຂວາ ບໍ່ວ່າຈະເປັນໂທລະສັບຂອງໃຜເນາະ ມັນຈະຊິງຮູບເວລາເຮົາຖ່າຍຮູບບໍ ຫຼືວ່າເຮົາໂຫຼດຮູບຕ່າງໆ ມັນຈະມາຢູ່ໃນ Google Photo ຂອງເຮົານີ້ເນາະ ນີ້ເນາະ. ພຽງແຕ່ວ່າເຮົານີ້ໄປປິດເນາະ ນັ້ນກໍຄືກ່ອນອື່ນມັນກໍແມ່ນເຂົ້າຕັ້ງຄ່າຢູ່ທີ່ໂປຣໄຟລ໌ຂອງເຮົາເນາະ ຢູ່ຮູບນີ້. ຈາກນັ້ນເນາະ ແລ້ວກໍມາຄລິກຢູ່ບ່ອນນີ້ນະ ມັນຂຽນໃສ່ວ່າ More from photo ເນາະ ຢູ່ບ່ອນ Backup ນີ້ນະ. ໂອເຄ ປຶບ ຢູ່ບ່ອນນີ້ເນາະ ມັນຂຽນວ່າ Backup is off ເນາະ. ຖ້າວ່າເຮົາເປີດເນາະ on ເນາະ ຖ້າວ່າເຮົາເປີດ on ເນາະ ມັນກໍຈະຊິງກັບນັ້ນເລີຍເນາະ ຊິງກັບອັນຂໍ້ມູນຂອງໂທລະສັບເລີຍ. ເປີດ on ປຶບນີ້ເນາະ ເວລາເຮົາຖ່າຍຮູບຖ່າຍຫຍັງເນາະ ມັນກໍຈະເຂົ້າມາ ນີ້ ມັນເຮັດວຽກເນາະ ໝາຍເຖິງວ່າມັນຈະຊິງເນາະ ຫຼືວ່າມີຮູບອີ່ຫຍັງຕ່າງໆຢູ່ໃນໂທລະສັບນີ້ເນາະ ມັນຈະເຮັດໃຫ້ Gmail ຂອງເຮົາເຕັມ. ແຕ່ຖ້າວ່າເຮົາເລືອກທີ່ຈະ ໂອເຄເນາະ ເຮົາເລືອກທີ່ຈະປິດເນາະ ກໍຄືຄລິກໃສ່ຮູບນັ້ນເນາະ ຈາກນັ້ນເຮົາກໍ No Backup ເນາະ ໂອເຄ ເລື່ອນມາປຶບ Photo Setting ເນາະ ໂອເຄ ແລ້ວເຮົາກໍບໍ່ Backup ເນາະ ນີ້ ມັນຂຶ້ນມາວ່າ Turn it off ເນາະ ເຮົາ Turn it on ເນາະ ເຮົາກໍໄປປິດວ່າ Turn it off ເນາະ Do not Backup ເນາະ ປຶບ ຄລິກໃສ່ ມັນກໍຈະເປັນຮູບແບບຂີ້ເຝື້ອຖືກຕັດແນວນີ້ ມັນຈະເຮັດໃຫ້ Google ຫຼືວ່າ Gmail ອັນ Photo ຂອງເຮົານີ້ບໍ່ເຕັມເນາະ ແລະ ເຮັດໃຫ້ມັນບໍ່ແຈ້ງເຕືອນກ່ຽວກັບ Google ຂອງເຮົາ ກ່ຽວກັບ Space ຫຼືວ່າພື້ນທີ່ຂອງ Google Photo. ຖ້າວ່າຄລິບນີ້ມີປະໂຫຍດ ກໍຝາກກົດໄລ ກົດແຊ ກົດເຊບຄລິບນີ້ໄວ້ເບິ່ງເທື່ອໜ້າເນາະ ເພື່ອວ່າເຮົາຈະໄດ້ຮູ້ວິທີຕັ້ງຄ່າຕ່າງໆ ເຮັດໃຫ້ໂທລະສັບເຮົາມັນບໍ່ເຕັມໄວ ບໍ່ຄ່ອຍມີບັນຫາໃນການນຳໃຊ້ຕ່າງໆເນາະ ແລ້ວມັນກໍຈະໃຊ້ໄດ້ດົນຂຶ້ນ. ສຳລັບຄລິບນີ້ຂໍຂອບໃຈ. ໂອເຄເນາະ ໂຕນີ້ແມ່ນຖືວ່າສຳເລັດເນາະ ກ່ຽວກັບການຜູກ. ສຳລັບຄລິບນີ້ເຮົາມາເບິ່ງວິທີການຕັ້ງຄ່າ Google ເນາະ. ອັນນີ້ແມ່ນຊ່ອງ TikTok ເນາະ ອັນນີ້ແມ່ນຊ່ອງ TikTok ນະ ເຮັດແບບຄລິບສັ້ນໆ ຄລິບສັ້ນໆ ໃນການແກ້ບັນຫາຕ່າງໆເນາະ ກ່ຽວກັບພາສເວີດ ກ່ຽວກັບອີ່ຫຍັງຕ່າງໆເນາະ ກະຝາກຕິດຕາມນຳເລີຍກໍໄດ້ເນາະ ເປັນຊ່ອງທາງທີ່ວ່າຕິດຕາມກັນໄດ້ ເບິ່ງກັນໄດ້ເນາະ ຖືວ່າມັນ ຜູ້ໃດມັກສັ້ນໆ ໄວໆເນາະ ແບບມັກແບບແກ້ບັນຫາສະເພາະໜ້າ ແກ້ບັນຫາສະເພາະໜ້າ ແກ້ບັນຫາແບບໄວຫັ້ນແຫຼະເນາະ ກໍສາມາດທີ່ຈະເບິ່ງທີ່ TikTok ໄດ້ເນາະ. ຖ້າວ່າຜູ້ໃດມັກເນື້ອໃນແດ່ເນາະ ມັກເປັນແບບແກ້ໄຂບັນຫາໃນຮູບແບບລັກສະນະທີ່ວ່າ ຄ່ອນຂ້າງໃຊ້ເວລາ ແລ້ວກະມີຄວາມລະອຽດເນາະ ແລ້ວກະແຕ່ລະຂັ້ນແຕ່ລະຕອນທີ່ວ່າສາມາດເຮັດຕາມ follow ນຳໄດ້ເລີຍເນາະ ກະເຂົ້າມາທີ່ຊ່ອງ YouTube ບໍ ຫຼືວ່າຊ່ອງ Facebook ເນາະ ເພື່ອຈະໄດ້ເຮັດນຳ ແລ້ວກະ follow ນຳໄດ້ສະດວກສະບາຍຂຶ້ນ. ໂອເຄ ສຳລັບຄລິບນີ້ກະໝົດເທົ່ານີ້ເນາະ ແລ້ວກະຂໍຂອບໃຈເນາະ ຖ້າວ່າມີບ່ອນໃດສົນໃຈເນາະ ກໍສາມາດ inbox ມາ ແລ້ວກະເບິ່ງຖາມໄດ້ເນາະ ກ່ຽວກັບເລື່ອງກ່ຽວກັບການນຳໃຊ້ ເພາະວ່າບົດຮຽນຂອງເຮົານີ້ຈະເປັນຊຸດຊີຣີຂອງ Google Workspace ເນາະ Google Workspace. ໂອເຄ ສຳລັບ Google Workspace ນີ້ຂອງເຮົານີ້ແມ່ນຮູບແບບເຕັມແບບນີ້ເລີຍເນາະ. ໃນສູນ Master IT ເຮົາຈະມີຄລາສໃນການຮຽນແບບນີ້ໂດຍສະເພາະເລີຍເນາະ ກໍຄືຄ້າຍໆແບບວ່ານຳໃຊ້ນີ້ທັງເບິດເນາະ ອີງໃສ່ອິນເຕີເນັດ ແລ້ວກະໃນຍຸກປັດຈຸບັນນີ້ເຮົາມີການປັບປຸງ ແລ້ວກະເຮັດຈັ່ງໃດເນາະ ທັງເບິດນີ້ມີຢູ່ 13 ອັນ ແຕ່ວ່າບົດຮຽນນີ້ມີຢູ່ 12 ເນາະ. ແຕ່ວ່າເຮົາກໍມາເບິ່ງກັນໄດ້ ເພາະວ່າອາຈານໄດ້ຄວບນຳກັນເນາະ ບາງອັນ ເພາະວ່າມັນຄ້າຍກັນເນາະ ແຕ່ສຳລັບໂຕທີ່ລົງເລິກແດ່ ມັນກໍຈະຢູ່ພວກຕ່າງໆເຫຼົ່ານີ້ ເຮົາກໍສາມາດເບິ່ງຕື່ມໄດ້. ໂອເຄ ສຳລັບຄລິບນີ້ເບິດເທົ່ານີ້ເນາະ ຂໍຂອບໃຈ ແລ້ວກໍຂໍໃຫ້ກົດໄລກົດແຊ ເພື່ອເຮົາຊິໄດ້ເຫັນຄລິບຕໍ່ໆໄປ. ຢ່າລືມກົດ Subscribe ແລ້ວກໍກົດໄລ ເພື່ອຊິໄດ້ເຫັນຄລິບຕໍ່ໄປຂອງອາຈານ ແລ້ວກໍຂໍໃຫ້ທຸກຄົນໂຊກດີ. ຂໍຂອບໃຈ.